ສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ລະພໍ່ບ້ານພາເລາະເນາະ ໄດ້ປ່ຽນບັນຍາກາດ ພາທ່ານຜູ້ຊົມມາຮູ້ຈັກກັບກຳແພງຍັກ ກຳແພງຍັກເນາະ ແຫຼ່ງທ່ອງທ່ຽວອີກບ່ອນໜຶ່ງເນາະ. ອັນນີ້ລະພໍ່ບ້ານພາເລາະລະຢືນຢູ່ໃກ້ຊິຮອດທາງແວ່ແລ້ວເນາະ. ອອກມາຈາກຄຳມ່ວນນີ້ລະ ປະມານໝ່ອງ 8 ຫຼັກປາຍ ຫຼື 9 ຫຼັກເນາະ. ກໍບໍ່ໄກປານໃດເນາະ ທ່ານຜູ້ຊົມເນາະ ບໍ່ໄກປານໃດ ປະມານ 8-9 ຫຼັກ ແລ້ວກໍຊິຮອດບ່ອນກຳແພງຍັກນະ. ໄປເບິ່ງໄປຊົມພ້ອມກັນເລີຍເນາະ. ອັນນີ້ກໍຄືທາງແວ່ເຂົ້າເດີ ເຂົ້າໄປນີ້ກໍຢູ່ລາວໆ ປະມານໝ່ອງ 70-80 ແມັດ ກໍອາດຈະຮອດເນາະ. ອັນນີ້ລະມາຮອດແລ້ວເດີ ມາຮອດແລ້ວ ແຫຼ່ງທ່ອງທ່ຽວກຳແພງໃຫຍ່ພູຄັນນາ ຂຶ້ນກັບບ້ານໃໝ່ໂພສີເນາະ ເມືອງທ່າແຂກ ແຂວງຄຳມ່ວນ. ອັນນີ້ລະປ້າຍເພິ່ນບອກຊີ້ວ່າທາງເຂົ້າເດີ ນີ້ລະທາງເຂົ້າກໍລົງນີ້ລະ. ພໍ່ບ້ານພາເລາະລະຊິບໍ່ໄດ້ຖ່າຍທາງເຂົ້າໄປເນາະ ເພາະວ່າມັນຊັນ. ພໍ່ບ້ານພາເລາະລະເອົາຂັບລົດມໍເຕີໄຊນັ້ນລະ ຢ້ານລົ້ມເນາະ. ໄປຮອດສະຖານທີ່ຈັ່ງຊິຖ່າຍທຳໃຫ້ທ່ານຜູ້ຊົມເຫັນອີກບາດໜຶ່ງເນາະ. ໄປເບິ່ງພ້ອມກັນເລີຍ. ສະບາຍດີທຸກທ່ານ ມາຮອດແລ້ວ ກຳແພງຍັກເນາະ. ຮອດແລ້ວ ຮອດແລ້ວ ອັນນີ້ປ້າຍບອກຊີ້ເພິ່ນເດີ. ນີ້ລະຄືສະຖານທີ່ ອັນນີ້ກໍເປັນບ່ອນເພິ່ນປະຕິບັດທຳເນາະ. ບ່ອນເພິ່ນປະຕິບັດອີ່ຫຍັງເພິ່ນນັ້ນລະ. ເພາະວ່າປີໜຶ່ງເນາະ ປີໜຶ່ງເພິ່ນຊິໄດ້ມາລວມກັນຢູ່ທີ່ນີ້ ແລ້ວກໍຟັງເຜີຍແຜ່ທາງສາສະໜາເພິ່ນນັ້ນລະ. ອັນນີ້ລະໄດ້ບອກເລົ່າໃຫ້ທ່ານຜູ້ຊົມຮູ້ໂດ ສາສະໜາເພິ່ນນີ້ລະ ບໍ່ແມ່ນສາສະໜາພຸດເດີ. ມັນເປັນສາສະໜາພະເຢຊູບໍ? ສາສະໜາພະເຢຊູ. ພະເຢຊູຄືຢູ່ເທິງຫັ້ນລະ. ອັນນີ້ລະເພິ່ນວ່າກຳແພງຍັກພູຄັນນາເນາະ. ມັນກໍຫຼາຍຕຳນານເນາະ ທ່ານຜູ້ຊົມເນາະ. ຫຼາຍຕຳນານ ສະຫຼັບຊັບຊ້ອນກັນໄປ. ຕຳນານກຳແພງຍັກພູຄັນນານີ້ ຄືຊິແມ່ນເພິ່ນສຳຫຼວດໃນມໍ່ໆນີ້ລະເນາະ. ໃນບໍ່ພໍ ພາຍຫຼັງທີ່ວ່າບ້ານເມືອງເຮົາປ່ຽນແປງມານີ້ລະເນາະ. ຄວາມຈິງແລ້ວລະ ຕາມຄົນເຖົ້າຄົນແກ່ໄດ້ກ່າວຂານສືບທອດກັນມາລະ ລະກຳແພງນີ້ລະ ຜູ້ໃດເປັນຜູ້ສ້າງຂຶ້ນມາເນາະ ລະຈັກປີ? ອັນນີ້ລະຄາດຄະເນວ່າຊິຢູ່ລາວໆ 2000 ກວ່າປີເນາະ ຫຼືວ່າ 3000 ກວ່າປີ. ເພາະວ່າສະໄໝນັ້ນລະມັນບໍ່ທັນໄດ້ ຄັນຊິວ່າແລ້ວລະກໍບໍ່ທັນໄດ້ມີອັນນີ້ລະເນາະ ພົນລະເມືອງລາວເຮົາຊ້ຳ. ເພາະວ່າສະໄໝນັ້ນລະມັນເປັນຍັກ ສະໄໝຄົນແປດຊອກ ບໍ່ລະຄົນເທົ່າໃດ ແປດຊອກນີ້ຍັງນຳຫຼັງອີກເນາະ ທ່ານຜູ້ຊົມເນາະ. ອັນນີ້ລະເບິ່ງສີໄມ້ລາຍມື ແລ້ວກໍຄືກັນກັບວ່າຄົນເຮົາເຮັດເຮົາສ້າງເນາະ ຄືກັນກັບເຮົາກໍ່ກຳແພງນະ ເພິ່ນກໍເຮັດເປັນ ອັນນີ້ກໍຄືຊິແມ່ນບ່ອນຄານມັນ. ຄານແລ້ວ ແລ້ວກໍເທທໍ່ຕໍ່ອີກ ມັນເປັນໜຶ່ງ ສອງ ສາມ ສີ່ ຄັນຖ້າວ່າຢາກຂຶ້ນເທິງ ຊົມວິວຢູ່ເທິງກໍຂຶ້ນໄດ້ເດີ. ພໍ່ບ້ານພາເລາະຂຶ້ນເທື່ອໜຶ່ງແລ້ວ ຂຶ້ນທາງພຸ້ນ ຜູ້ໄປທາງພຸ້ນລະ ມີທາງເຂົ້ານ້ອຍໆ ໄດ້ລອດເຂົ້າ ແລ້ວເຮົາກໍໄຕ່ຕາມສັນມານີ້ ເຫັນໝົດ ຝັ່ງນະຄອນພະນົມກໍເຫັນເນາະ. ແລ້ວມື້ນີ້ລະ ທາງພໍ່ບ້ານພາເລາະລະຊິບໍ່ໄດ້ໄປຂຶ້ນໄປຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນເນາະ ເນື່ອງຈາກວ່າ ພະວັນພະເລາະກໍມາຄົນດຽວ ເດີນດ່ຽວ ທີມງານເພິ່ນກໍຄາວຽກຄາງານເນາະ ທຳທີມງານໄປນຳກັນແຕ່ເກົ່າກໍຄືບ່າວຄຳມ່ວນເມືອງລາວເນາະ ຫຼືວ່າບ່າວແປງບັນນາ ເພິ່ນກໍຄາວຽກ ວຽກໃຜວຽກມັນຫັ້ນລະເນາະ ຈັ່ງຊັ້ນແລ້ວກະທາງພະວັນພະເລາະ ແລ້ວກະມື້ນີ້ກໍຂໍປ່ຽນບັນຍາກາດເນາະ ອະໄລມາເກັບພາບໃຫ້ທ່ານຜູ້ຊົມຮູ້ເຫັນກ່ຽວແກ່ກັບກຳແພງຍັກອັນນີ້ ກຳແພງຍັກໆ ລະຊື່ເພິ່ນລະ ກະຮູ້ຈັກຮອດຊື່ເພິ່ນລະ ເພາະວ່າມັນມີນິທານປະລຳປະລາກັນມາແຕ່ກີ້ແຕ່ກ່ອນເນາະ ຕາມພໍ່ແມ່ເວົ້າໃຫ້ຟັງ ລະແມ່ນວ່າກຳແພງຍັກອັນນີ້ລະຖືວ່າມັນພະຍາ ຊື່ເພິ່ນນະ ພະຍາຂີ້ຄຶຫຼັງແດງ ຊື່ເພິ່ນນະ ຂີ້ຄຶຫຼັງແດງ ກໍຖືວ່າຍັກຫັ້ນລະ ຄວາມໃຫຍ່ຂອງເພິ່ນລະ ນອນຕະແຄງເອົາຫົວກຸງຟ້າ ທ່ານຜູ້ຊົມເອີຍ ຈັກນ້ອຍຈັກໃຫຍ່ເນາະ ອັນນີ້ລະເພິ່ນວ່າ ເພິ່ນບໍ່ໄດ້ເວົ້າກຳແພງ ສະໄໝແຕ່ກີ້ ຕົກມາມໍ່ໆນີ້ລະ ພາຍຫຼັງປະເທດລາວເຮົາປະນາປະນາລາວເປັນຊາດລາວນີ້ລະ ຕາມເບິ່ງລະຊິມາສຳຫຼວດລະຈັ່ງເອີ້ນວ່າກຳແພງຍັກ ກໍຍັງໃຊ້ຢູ່ກຳແພງຍັກ ແຕ່ທາດແທ້ລະມັນຫຼວງກະທີດເດີ ແຕ່ເຖົ້າແກ່ແຕ່ຄາວສະໄໝພໍ່ບ້ານພະເລາະຍັງນ້ອຍເນາະ ແຕ່ສ່ຳເປັນເດັກພຸ້ນລະ ພໍ່ແມ່ເພິ່ນກໍຊິສືບມາຈາກພໍ່ແມ່ເພິ່ນອີກ ຕິດຕໍ່ກັນມາແລ້ວເນາະ ຫຼາຍສະຕະວັດ ເພິ່ນວ່າຫຼວງກະທີດ ຫຼວງຂີ້ຄຶຫຼັງແດງ ເພິ່ນກໍ່ອັນນີ້ລະກໍ່ຫຼວງກະທີດ ບໍ່ແມ່ນຈະມີແຕ່ສະເພາະໃນແຂວງຄຳມ່ວນນີ້ເດີ ສຸດພາກໃຕ້ຂອງລາວ ທາງພຸ້ນກໍພຸ້ນລະ ຕົກໃສ່ປະເທດກຳປູເຈຍ ຫຼືວ່າຂະເໝນພຸ້ນລະເນາະ ແລ້ວກໍທາງພາກເໜືອກໍສຸດພາກເໜືອພຸ້ນລະ ພາກເໜືອຂອງລາວ ຕໍ່ໃສ່ປະເທດເພື່ອນບ້ານ ຄືປະເທດຈີນ ປະເທດພະມ້າພຸ້ນລະເນາະ ເພາະວ່າດິນລາວເຮົາສຸດຢູ່ຫັ້ນ ແຕ່ມີບາງບ່ອນກໍສູງກວ່ານີ້ກໍມີ ໃຫຍ່ ມີບາງບ່ອນກໍມັນຕັ້ງຢູ່ທີ່ວ່າ ບ່ອນທີ່ວ່າເປັນຕົວເມືອງເນາະ ຕົວເມືອງພັດທະນາສະໄໝໃໝ່ນີ້ ເພິ່ນກໍໄດ້ມີການກໍ່ສ້າງ ໄດ້ເຈາະ ໄດ້ທຸບ ໄດ້ຕີ ສ້າງບ້ານສ້າງເຮືອນ ເປັນຖະໜົນຫົນທາງ ມັນກໍຊຸດໂຊມໄປ. ນັ້ນລະ ທາງ ແລ້ວກໍທາງເລາະໜ້າຜາ ທ່ານຜູ້ຊົມເອີຍ. ເອົາ ຂໍອະນຸຍາດນຳເດີ ພາບມັນບໍ່ທ່ຽງ ມັນຕີງເນາະ ເພາະວ່າພາບພໍ່ບ້ານພະເລາະນີ້ກໍບໍ່ທັນໄດ້ຊິນເຄີຍເນາະ ອຸປະກອນນະ ໂທລະສັບກ້ອງພໍ່ບ້ານພະເລາະນີ້ກໍເປັນກ້ອງລາຄາຖືກໆເນາະ ກັນສັ່ນບໍ່ໄດ້ ທ່ານຜູ້ຊົມເອີຍ ມັນກໍຊິ ພາບກໍຊິຕີງຊິຄອນແດ່ເນາະ ຂໍອະນຸຍາດນຳເດີ ບໍ່ສຸພາບເດີ ນຸ່ງເສື້ອລາຍ. ນັ້ນລະທ່ານຜູ້ຊົມເອີຍ ຊິໄດ້ລອດເຂົ້າຖ້ຳເດີ ຂໍອະນຸຍາດນຳ ໂອ້ ນີ້ເດີຖ້ຳນະ ເປັນຮູ ພໍດີລົມກັບໂຕຄົນ ບໍ່ກວ້າງບໍ່ສູງນະ ແຕ່ພໍ່ບ້ານພະເລາະນີ້ກໍຊິພະຍາຍາມເນາະ ຊິຂຶ້ນໄປຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນ ທີແລກນີ້ກໍວ່າຊິບໍ່ໄດ້ຂຶ້ນລະ ຫາກແຕ່ວ່າໄດ້ມາແລ້ວ ໄດ້ມາແລ້ວກໍຊິ ອັນເດ ລອດຂຶ້ນມາລະ. ອັນນີ້ລະ ຂໍປ່ຽນພາບເນາະ ປ່ຽນພາບເອົາກ້ອງຫຼັງເນາະ ຜັກຕູແລ້ວໄປເຂົ້າໄປນີ້ ບ່ອນອື່ນບໍ່ມີເດີ ເລາະໄປທາງສຸດພຸ້ນກໍບໍ່ມີ ທ່ານຜູ້ຊົມເອີຍ ບໍ່ມີບ່ອນຂ້າມ ມີແຕ່ບ່ອນຂ້າມບ່ອນດຽວນີ້ລະໄດ້ລອດ ໄດ້ລອດ ເປັນຄືແນວນີ້ລະ ໄດ້ລອດໄປ ລອດໄປພຸ້ນແລ້ວກໍຂ້າມຟາກພຸ້ນ ໄຕ່ຂຶ້ນສັນ ເບິ່ງທາງດ້ານນີ້ແຈ້ງແດ່ ທ່ານຜູ້ຊົມເອີຍ. ນີ້ ເດີ ນີ້ ເຮົາກໍຍ່າງມານີ້ ຍ່າງເລາະຕີນຜາມານີ້ ກໍມາລອດເຂົ້າມານີ້ ພໍ່ບ້ານພາເລາະລອດໃຫ້ເບິ່ງເມື່ອກີ້ນີ້ລະ ຂຶ້ນມານີ້ລະ. ນີ້ລະ ໜ້າຜາໂຕນີ້ລະ ທາງພໍ່ບ້ານພາເລາະລະຊິບໍ່ໄດ້ເດີ ຊິບໍ່ໄດ້ຂຶ້ນເທິງເດີ. ຄັນຊິຫາທາງຂຶ້ນກໍບາງເທື່ອກໍຊິມີຢູ່ດອກເນາະ. ຊິແມ່ນຂຶ້ນທາງນີ້ ນີ້ ຂຶ້ນທາງນີ້ ຂຶ້ນທາງນີ້ ແຕ່ພໍ່ບ້ານພາເລາະກໍຢ້ານພາດເນາະ. ໃນເມື່ອພາດມາແລ້ວກໍຢ້ານບໍ່ປອດໄພ ເຮົາມາຜູ້ດຽວເດີ. ມີໝູ່ມີຄູ່ຍັງໄຄແດ່ເນາະ ອັນນີ້ຜູ້ດຽວເຮົາ ເຮົາບໍ່ກ້າ ຂໍໂທດຂໍອະໄພເດີ. ການເລາະທາງດ້ານເໜືອນ້ຳນີ້ກໍຊິພໍປານນີ້ແຫຼະເນາະ ໃຫ້ທ່ານຜູ້ຊົມຮູ້ເຫັນເນາະ. ແລ້ວຕໍ່ໄປນີ້ກໍຊິໄປເລາະທາງ ອັນນີ້ລະເປັນປາກຖ້ຳເດີ. ໂອ້ ເປັນຮູເຂົ້າໄປໃນພຸ້ນເດີ ທ່ານຜູ້ຊົມເອີຍ ຜູ້ບໍ່ກ້າເຂົ້າ ບໍ່ກ້າເຂົ້າ ມັນມືດ. ນີ້ລະຄັນທາງກະໂຕຫຼັງເນາະ ກະໂຕຫຼັງກຳແພງ ເພິ່ນກະເຮັດແບບນີ້ລະ. ໂອ້ ລ້ຽນໆໆດີ. ພໍ່ບ້ານພາເລາະລະບໍ່ໄດ້ກ້າຂຶ້ນໄປເດີ ເພາະວ່າມັນມີຫ້ອມເດ້ ມັນມີຫ້ອມ ຫ້ອມ ແລ້ວກໍຄັນເຮົາຂຶ້ນໄປນີ້ກໍຊິໄດ້ຢູ່ເນາະ ແຕ່ຍາກໜ້ອຍໜຶ່ງ ເຮົາໄດ້ຈ້ອງເຄືອຈ້ອງໄມ້ຂຶ້ນ. ອັນນີ້ກໍຄືພໍ່ບ້ານພາເລາະເວົ້າໃຫ້ທ່ານຜູ້ຊົມຟັງກີ້ນີ້ລະ. ພໍ່ບ້ານພາເລາະມາຄົນດຽວ ກໍເລີຍຄິດຢ້ານຄິດກົວເນາະ ຫຼາຍສິ່ງຫຼາຍຢ່າງ ແນວເຮົາຕາເຮົາບໍ່ເຫັນເນາະ. ມີແຕ່ດົງແຕ່ປ່າ ຢາກຂຶ້ນໄປບ່ອນສູງໆພຸ້ນລະ. ໂອ້ ຄັນເຮົາຂຶ້ນໄປໂຕນັ້ນນະ ຄ່ອຍເຫັນຮອດຝັ່ງປະເທດເພື່ອນບ້ານເນາະ ຄ່ອຍເຫັນນະຄອນພະນົມ. ຢູ່ຈັງຫວັດນະຄອນພະນົມ ເຫັນໝົດ ຫຼັງເຮືອນກະຈະຢູ່ ທ່ານຜູ້ຊົມເອີຍ. ຫາກະມາຄົນດຽວກໍບໍ່ກ້າຂຶ້ນ ຂໍອະນຸຍາດນຳທ່ານ ຊິໄດ້ລົບລ້າວຕ້າວລົງເມືອແລ້ວເນາະ. ສ່ຳນີ້ລະ ເຫັນແຕ່ພໍສ່ຳນີ້ລະ. ໂອກາດໜ້າ ຖ້າມີໝູ່ມີຄູ່ເນາະ ຈັ່ງຊິມາຖ່າຍໃຫ້ທ່ານຜູ້ຊົມຮູ້ເຫັນອີກ. ກັບລົງກ່ອນ ທ່ານຜູ້ຊົມ.